ໃນທ້າຍທິດຜ່ານມານີ້ ຢູ່ທີ່ຫ້ອງປະຊຸມເບີ 3 ຫ້ອງວ່າການປົກຄອງແຂວງ ໄດ້ມີພິທີມອບຮັບບັດສະມາຊິກພັກສົມບູນ ໃຫ້ບັນດາສະມາຊິກພັກສົມບູນຂອງຫ້າໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ຫ້ອງວ່າການປົກຄອງແຂວງ, ໂດຍເປັນກຽດເຂົ້າຮ່ວມຂອງສະຫາຍ ທອງມະນີ ໂຄດປັນຍາ ເລຂາຄະນະພັກຮາກຖານ ຫ້ອງວ່າການປົກຄອງແຂວງ, ມີບັນດາສະມາຊິກພັກທີ່ຂຶ້ນກັບເຂົ້າຮ່ວມ. ທັງນີ້ກໍເພື່ອອີງຕາມລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 11 ໝວດທີ 1 ມາດຕາ 8 ວ່າດ້ວຍບັດສະມາຊິກພັກ ແລະ ການນຳໃຊ້ບັດສະມາຊິກພັກ, ອີງຕາມມະຕິຕົກລົງກົມການເມືອງສູນກາງພັກວ່າດ້ວຍການອອກບັດ ແລະ ມອບບັດສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ, ອີງຕາມໜັງສືສະເໜີຂອງຄະນະຈັດຕັ້ງແຂວງ, ຄະນະປະຈຳພັກແຂວງຕົກລົງເຫັນດີມອບບັດສະມາຊິກພັກສົມບູນ ຜູ້ທີ່ໄດ້ມາດຖານໃຫ້ສະມາຊິກພັກທີ່ສັງກັດຢູ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຫ້ອງວ່າການແຂວງ ໃນຈຳນວນຫ້າໜ່ວຍພັກ 12 ສະຫາຍ, ຍິງຫົກສະຫາຍ ຄືໜ່ວຍພັກຄົ້ນຄວ້າສັງລວມ, ໜ່ວຍພັກຈັດຕັ້ງກວດກາ ແລະ ກໍ່ສ້າງຖານ, ໜ່ວຍພັກຄຸ້ມຄອງບໍລິຫານ, ພິທີການ ແລະ ການເງິນ, ໜ່ວຍພັກຫ້ອງວ່າການກໍ່ສ້າງຖານການເມືອງ ແລະ ໜ່ວຍພັກປ້ອງກັນຊາດປ້ອງກັນຄວາມສະຫງົບ. ໃຫ້ກຽດມອບບັດສະມາຊິກພັກສົມບູນໃນຄັ້ງນີ້ ໂດຍແມ່ນສະຫາຍ ທອງມະນີ ໂຄດປັນຍາ ເລຂາຄະນະພັກຮາກຖານຫ້ອງວ່າການແຂວງ.